ກາບສະບາຍດີກັນເບິດສູ່ຄູ່ສູ່ຄົນ. ຕອນນີ້ເຮົາກໍຢູ່ແຖວເຂດບ້ານຫັດສະດີ ເຂດສາຍລົມທຸກຄົນ. ມື້ນີ້ກໍຊິພາທຸກຄົນຂີ່ເລາະເບິ່ງເລາະຊົມໃນເຂດເສດຖະກິດຂອງວຽງຈັນເນາະ, ເຊິ່ງວ່າເປັນເຂດທີ່ວ່າຄ່ອນຂ້າງວ່າເປັນເຂດໃຈກາງເສດຖະກິດທີ່ສຳຄັນໃນວຽງຈັນກັນເລີຍທຸກຄົນ. ແລະ ໃນຄລິບນີ້ກະຊິບໍ່ຄ່ອຍຕໍ່ເນື່ອງກັນຫຼາຍເດີທຸກຄົນ, ກະຊິຕັດໃຫ້ເບິ່ງເປັນບາງບ່ອນບາງສະຖານທີ່, ເນື່ອງຈາກໃນມື້ນີ້ເຮົາກະຖ່າຍຄລິບກະບໍ່ຄ່ອຍສະດວກກັນປານໃດທຸກຄົນ, ເພາະວ່າອາກາດກະຄ່ອນຂ້າງຮ້ອນຫຼາຍ, ມື້ນີ້ປະມານ37 38 ອົງສາກັນເລີຍ. ແລະ ຕອນນີ້ເຮົາກະມາທາງຊອຍນ້ອຍໆນີ້ເນາະ, ທາງຫຼັງຂອງສູນລາວໂທລະຄົມ ຫຼືວ່າສູນເອັມໂຟນ ຕຶກແດງໆທີ່ເຮົາຜ່ານມາຫວ່າງກີ້ນີ້, ເຮົາກະມາທາງຊອຍນ້ອຍໆເສັ້ນນີ້ເນາະ, ກະຊິອອກທາງເຂດບ້ານສາຍລົມທຸກຄົນ. ເຊິ່ງວ່າຖະໜົນຮ່ອມຊອຍນີ້ກະສາມາດໄປສອດອີກຫຼາຍໆເສັ້ນທາງ, ເຊິ່ງວ່າເຮົາກະໄດ້ລ້ຽວຊ້າຍມານີ້ເນາະ, ແລ້ວກະຊິລ້ຽວຂວາເຂົ້າຊອຍນ້ອຍບ່ອນນີ້, ເພາະວ່າຖ້າເຮົາໄປຊື່ກະຊິອອກໃສ່ຖະໜົນໃຫຍ່ ເຂດຖະໜົນສາຍລົມ ທີ່ວ່າເປັນເສັ້ນທາງຕັດຜ່ານຕະຫຼາດວັງທອງເນາະ. ນີ້ເຮົາກໍມາຕາມຊອຍ ພາທຸກຄົນເບິ່ງອີກມຸມໜຶ່ງເນາະ ໃນວຽງຈັນມື້ນີ້, ເພາະວ່າໃນເຂດຊອຍນ້ອຍບ່ອນນີ້ກໍຊິມີບ້ານເຮືອນປະຊາຊົນຄ່ອນຂ້າງໜາແໜ້ນ ດັ່ງທີ່ເຮົາເຫັນນີ້ແຫຼະ. ກໍຄ່ອນຂ້າງວ່າໃນເຂດນີ້ເປັນເຂດທີ່ວ່າຄ່ອນຂ້າງວ່າເປັນຊຸມຊົນ. ຖະໜົນນີ້ກະຊິອອກໄປສອດຖະໜົນໃຫຍ່ເຂດສາຍລົມເນາະທຸກຄົນ. ນີ້ກະຊິມີຫ້າງຮ້ານຕາມຊອຍນ້ອຍໆນີ້ກະສາມາດລ້ຽວຂວາລ້ຽວຊ້າຍ ເສັ້ນທາງແຕ່ລະເສັ້ນ ທາງຮ່ອມນີ້ກະຊິສາມາດໄປສອດຫຼາຍໆເສັ້ນທາງທຸກຄົນ. ນີ້ເຮົາກະລ້ຽວຊ້າຍອອກມານີ້ເນາະ. ຊື່ໆໄປນີ້ກະຖືວ່າເຮົາຊິເຫັນກຳແພງຂອງການກໍ່ສ້າງສະໜາມກິລາເຈົ້າອະນຸວົງເນາະ. ຕອນນີ້ກະຖືວ່າເປັນການສ້າງສະໜາມແຫ່ງໃໝ່ ຫຼັງຈາກທຸບສະໜາມເຈົ້າອະນຸວົງອອກ, ເຊິ່ງວ່າບ່ອນນີ້ກະຊິເປັນສະໜາມກິລາແຫ່ງຊາດແຫ່ງເກົ່າ ຫຼັງຈາກທີ່ຍ້າຍອອກໄປທີ່ສະໜາມກິລາແຫ່ງຊາດຫຼັກ 16 ໃນປັດຈຸບັນນີ້ກະ ທາງຂວາມືກະຊິເປັນຕະຫຼາດວັງທອງ. ນີ້ກະມາຮອດສີຫອມແລ້ວທຸກຄົນ, ກະຕັດໃຫ້ທຸກຄົນເບິ່ງເປັນຈັງຫວະ ເປັນແຕ່ລະສະຖານທີ່ເນາະ, ເພາະວ່າມື້ນີ້ກະບໍ່ຄ່ອຍສະດວກລະປານໃດໃນການຖ່າຍຄລິບເຮົາ. ລົດກະຕິດແດ່ ເນື່ອງຈາກວ່າເສັ້ນທາງໃນເຂດນີ້ຄ່ອນຂ້າງວ່າເພິ່ນອັດເນາະ, ເພິ່ນອັດບໍ່ໃຫ້ເຂົ້າໄປ. ວ່າຊິພາທຸກຄົນເລາະເບິ່ງເລາະຊົມຖະໜົນຕະຫຼາດກາງຄືນສີຫອມ ທີ່ວ່າເພິ່ນກຳລັງເທຄອນກຣີດ ໃກ້ຈະສຳເລັດແລ້ວ, ແຕ່ວ່າເພິ່ນອັດບໍ່ໃຫ້ເຂົ້າໄປ, ແລ້ວກະຖະໜົນເສດຖາເພິ່ນກະອັດບໍ່ໃຫ້ຂຶ້ນໄປ. ບ່າວແມນໄຊກະເລີຍລ້ຽວຂຶ້ນມາຕາມທາງຫຼັງຂອງວັດອິນແປງ, ເຊິ່ງວ່າເປັນຖະໜົນທີ່ວ່າຂະໜານກັນກັບຖະໜົນເສດຖາເສັ້ນຂຶ້ນ. ຖະໜົນເສັ້ນນີ້ກະຂຶ້ນມາກະຊິມາອອກທີ່ດ້ານຂ້າງຂອງວັດອົງຕື້ທຸກຄົນ. ລ້ຽວຊ້າຍຫັ້ນກະຊິອອກໄປທີ່ຖະໜົນເສດຖາເນາະ, ຖະໜົນທີ່ເປັນເສັ້ນຂຶ້ນໄປວັດສີເມືອງຫັ້ນແຫຼະທຸກຄົນ. ເຊິ່ງວ່າມັນບໍ່ສາມາດເຂົ້າໄປໄດ້ເນາະ ເສັ້ນທາງນັ້ນ, ກະເລີຍພາທຸກຄົນ ເຂົ້າມາທາງວັດອົງຕື້ ນີ້ກະເປັນເຂດວັດອົງຕື້ທຸກຄົນ. ນີ້ເນາະ ເຮົາເຂົ້າມາເສັ້ນທາງນີ້ ເພື່ອຊິພາທຸກຄົນມາເບິ່ງການກໍ່ສ້າງຖະໜົນເສດຖາ. ຖືວ່າຕອນນີ້ຍັງມີການຂຸ້ນຂ້ຽວໃນການກໍ່ສ້າງເລີຍເນາະ ເພາະວ່າເພິ່ນຈະກໍ່ສ້າງໃຫ້ທັນມື້ສົງການ. ບໍ່ຮູ້ວ່າຈະທັນຫຼືບໍ່ເນາະ ແຕ່ເຫັນໃນຂ່າວທີ່ເພິ່ນປະກາດວ່າຈະເລັ່ງສ້າງຖະໜົນສາຍນີ້ ເຊິ່ງວ່າເປັນຖະໜົນເສັ້ນພິເສດສຳລັບເສັ້ນທາງລົດເມ BRT ແລະກະເສັ້ນທາງສາຍຂຶ້ນຂອງລົດທົ່ວໄປ ແລະກະຊິມີເລນພິເສດເນາະ ໃນການທີ່ຈະໃຫ້ BRT ແລ່ນໃນຖະໜົນເສັ້ນນີ້ ກໍຄືຖະໜົນເສດຖານີ້ເນາະ. ດັ່ງທີ່ເຮົາເຫັນໃນປັດຈຸບັນນີ້ ເພິ່ນກະໃນຂຸ້ນຂ້ຽວໃນການກໍ່ສ້າງ ເຊິ່ງວ່າເຮົາເຫັນໃນຂ່າວເພິ່ນໄດ້ບອກວ່າຈະມີການກໍ່ສ້າງທັງເວັນທັງຄືນ ເພື່ອເລັ່ງໃຫ້ທັນກ່ອນມື້ປີໃໝ່ລາວເນາະ ຈະມີການໃຫ້ໄດ້ເປີດນຳໃຊ້ສຳລັບຖະໜົນສາຍນີ້ ແຕ່ວ່າບໍ່ຮູ້ຈະທັນຫຼືບໍ່ ເພາະວ່າຍັງອີກປະມານ 4-5 ວັນເທົ່ານັ້ນເນາະ ເພາະວ່າໃກ້ຈະຮອດແລ້ວຕອນນີ້. ນີ້ກໍເປັນບັນຍາກາດຢູ່ທີ່ວັດອົງຕື້ ແລະນີ້ເຮົາກໍຂີ່ອອກມາ ນີ້ກໍເປັນເສັ້ນທາງທີ່ເຮົາເຂົ້າມາຫວ່າງກີ້ຫັ້ນແຫຼະເນາະ ຖືວ່າເພິ່ນຫົດນ້ຳ. ຖືວ່າໃນການສັນຈອນກະຍາກຫຼາຍ ອາກາດຮ້ອນຫຼາຍທຸກຄົນ. ນີ້ຈະເຫັນຝຣັ່ງມານັ່ງເຊົາເມື່ອຍບ່ອນນີ້. ເຮົາກະຂີ່ລົດລຽບມາທາງຫຼັງຂອງວັດອົງຕື້ ກະພາທຸກຄົນເຂົ້າມາເບິ່ງຊອຍນີ້ ເຊິ່ງວ່າຢູ່ໃນຊອຍນີ້ກະມີຮ້ານອາຫານ ໂຮງແຮມຕ່າງໆ ທີ່ຊາວຕ່າງຊາດມາທ່ຽວກະຊິມັກມາພັກໃນເຂດນີ້ ແລ້ວກະມີທັງຮ້ານອາຫານ ຄາເຟຕ່າງໆ. ຖະໜົນເສັ້ນນີ້ເຮົາກະເຄີຍພາທຸກຄົນມາເບິ່ງ ເຊິ່ງວ່າຈະມີໂຮງແຮມ ແລ້ວກະຄາເຟທີ່ສວຍງາມບ່ອນນີ້ເນາະ. ນີ້ ດັ່ງທີ່ເຮົາເຫັນຊ້າຍມືນີ້ ຖືວ່າເປັນໂຮງແຮມ ຫຼືວ່າຮ້ານອາຫານທີ່ວ່ານ້ອຍ ແຕ່ວ່າລຽບຫຼູ. ນີ້ກະເປັນເສັ້ນທາງອອກສູ່ເສັ້ນທາງສາຍລົງແຄມຂອງຕະຫຼາດກາງຄືນຫັ້ນນະທຸກຄົນ. ທາງຂວາມືກະເປັນກຳແພງວັດຈັນ ແຕ່ເຮົາກະຊິບໍ່ລົງທາງນີ້ເນາະ ເຮົາຊິຂີ່ກັບຄືນທຸກຄົນ ຂີ່ກັບຄືນ ແລ້ວກະຊິພາທຸກຄົນຂຶ້ນໄປເບິ່ງອີກຊອຍໜຶ່ງ ທີ່ວ່າເປັນຊອຍທາງຂຶ້ນທາງຫຼັງຂອງວັດອົງຕື້ ເຊິ່ງວ່າເຮົາບໍ່ສາມາດທີ່ຈະເຂົ້າໄປທີ່ຖະໜົນເສດຖາ ຫຼືເຂົ້າໄປແຖວຖະໜົນເຂດສີຫອມໄດ້ທຸກຄົນ. ໃນມື້ນີ້ກໍເລີຍພາທຸກຄົນເບິ່ງລອບໆນອກນີ້ເນາະ ທີ່ເຮົາເຫັນນີ້ ລ້ຽວຊ້າຍນີ້ກໍຊິອອກໄປຖະໜົນເສດຖາ ທີ່ວ່າຍັງມີການກໍ່ສ້າງກັນຢູ່ ໂດຍເຂດໂຮງແຮມ ໃກ້ໂຮງແຮມຮິວຕັນນັ້ນແຫຼະທຸກຄົນ. ແຕ່ເຮົາກໍຊິລ້ຽວຂວາອອກມາເສັ້ນທາງນີ້ ເຮົາຊິເຫັນວ່າໃນເຂດນີ້ກໍຊິມີໂຮງແຮມ ຮ້ານອາຫານສະໄຕຕ່າງປະເທດ ສະໄຕບໍ່ວ່າຈະເປັນແບບເກົາຫຼີ, ຍີ່ປຸ່ນ ຫຼືວ່າແບບອາຫານຢູໂຣບ ກໍຊິມີເບິດຢູ່ໃນເຂດນີ້ ຢູ່ໃນເຂດໃກ້ສີຫອມ ໃກ້ທ່າວັດຈັນນີ້ເນາະ. ນີ້ກໍຊິເປັນເສັ້ນທາງແຄມຂອງ ຂ້າງໆກັບຕະຫຼາດກາງຄືນ ໄນມາເກັດແຄມຂອງ ໜ້າວັດຈັນ ບ່ອນນີ້ ກໍພາທຸກຄົນຂີ່ລົງມາ. ຕອນນີ້ກໍເວລາ 2 ໂມງທ່ຽງໆ ແດດຮ້ອນຫຼາຍ ມື້ນີ້ກະຖືວ່າຖ່າຍຄລິບກະບໍ່ຕໍ່ເນື່ອງກັນ ຕ້ອງຂໍໂທດຂໍອະໄພທຸກຄົນຫຼາຍໆ. ກະຕັດໃຫ້ທຸກຄົນໄດ້ເບິ່ງບາງຊ່ວງບາງຕອນໃນຫຼາຍໆສະຖານທີ່. ສຳລັບຜູ້ໃດທີ່ເຄີຍມາ ຫຼື ຮູ້ຈັກນະຄອນຫຼວງວຽງຈັນກະຊິຮູ້ເນາະ ຢູ່ໃນແຕ່ລະສະຖານທີ່ທີ່ບ່າວແມນໄຊຂີ່ພາມາເບິ່ງ. ທາງຂວາມືນີ້ກະຖືວ່າມີໂຄງການກໍ່ສ້າງໂຮງແຮມ ອີກໂຮງແຮມໜຶ່ງ ໜ້າຈະເປັນໂຮງແຮມຂ້ອນຂ້າງວ່າຫຼູຫຼາ ໜ້າຈະບໍ່ຕ່ຳກວ່າສາມດາວເນາະ ທີ່ວ່າໃນການກໍ່ສ້າງໂຮງແຮມທີ່ເຮົາເຫັນນີ້. ທາງໜ້າເຮົາກໍເປັນໂຮງແຮມອາມາລິ ຫວ່າງກີ້ນີ້ ກໍເລີຍຕັດພາທຸກຄົນຂີ່ລົດມາທາງລຽບແຄມຂອງອີກທຸກຄົນ. ເຮົາກໍຊິເຫັນປ້າຍ ແລ້ວກະຫ້າງເວທີ ຕອນນີ້ກະຖືວ່າເພິ່ນກຳລັງຕັ້ງເວທີ ຈະເປັນໂຊນໜຶ່ງໃນການຄົບງັນການຫຼິ້ນປີໃໝ່ລາວ ຫຼືວ່າສົງການປີໃໝ່ໄທລາວທຸກຄົນ ໃນເຂດແຄມຂອງ. ດອກຄູນກະບານເຫຼືອງໃນຖະໜົນແຕ່ລະເສັ້ນໃນນະຄອນຫຼວງວຽງຈັນໃນຊ່ວງນີ້. ດອກຄູນນີ້ກະເປັນອີກດອກໄມ້ໜຶ່ງທີ່ຊາວລາວນິຍົມເອົາມາຫົດສົງໃນວັນບຸນປີໃໝ່ ຫຼືວ່າເອົາໄປມັດເສົາເຮືອນເສົາຊານ ຄັນໄດ ເຂົາລົດເນາະ ເພື່ອເປັນສິລິມົງຄຸນໃຫ້ແກ່ມື້ສັນວັນດີໃນມື້ຂຶ້ນປີໃໝ່. ເຊິ່ງວ່ານີ້ກະເປັນບັນຍາກາດຢູ່ແຄມຂອງ ເວລາ 2 ໂມງທຸກຄົນ ກະຖືວ່າວ່າງເປົ່າເນາະ ເພາະວ່າໃນຊ່ວງ ເປັນຊ່ວງທີ່ເພິ່ນຍັງປິດຮ້ານ ປະມານ 4-5 ໂມງ ກະຊິມີການມາກຽມເປີດຮ້ານເພື່ອຂາຍເຄື່ອງໃນຊ່ວງແລງໆ. ນີ້ເຮົາກະເຂົ້າມາທາງເສັ້ນທາງຕັດ ເຂົ້າມາທາງໜ້າຂອງໂຮງໝໍມະໂຫສົດທຸກຄົນ ເປັນທາງໜ້າຂອງໂຮງໝໍມະໂຫສົດຕຶກເກົ່າ. ບ່ອນນີ້ກະຊິຢູ່ກົງກັນຂ້າມ ໃກ້ກັບວັດຫໍພະແກ້ວ ແລ້ວກະໃກ້ກັບສະຖານທູດຝຣັ່ງ ທາງຊ້າຍມືເຮົານີ້ ຊິເຫັນວ່າເປັນກຳແພງນີ້ກະຄືສະຖານທູດຝຣັ່ງປະຈຳລາວ ແລະ ຂວາມືກະເປັນໂຮງໝໍມະໂຫສົດ ກະຊິມີທັງລົດຂາຍເຄື່ອງ ລົດຈຳໂບ້ ລົດຕຸກໆນ້ອຍໄຟຟ້າທີ່ມາຖ້າຮັບຜູ້ໂດຍສານຢູ່ໃນອ້ອມແອ້ມເຂດໂຮງໝໍ ແລະ ເສັ້ນທາງນີ້ກະເພິ່ນກະໄດ້ປູຢາງທັບອີກຊັ້ນໜຶ່ງ ເຊິ່ງວ່າຕອນນີ້ກະມີການແຕ້ມເສັ້ນທາງຈະລາຈອນສວຍງາມແຫຼະເນາະ. ສຳລັບເສັ້ນທາງນີ້ກະ ເຮົາກະພາທຸກຄົນຂີ່ຂຶ້ນມາທາງນີ້ແຫຼະທຸກຄົນ ທາງໄປວັດສີເມືອງ. ທາງໜ້າທີ່ເຮົາເຫັນກະເປັນຫໍຫຼັກເມືອງທຸກຄົນ ເຫຼືອງໆ ເປັນຮູບຊົງການກໍ່ສ້າງແບບຊົງລາວນີ້ເນາະ ເປັນຫໍຫຼັກເມືອງວຽງຈັນ. ນີ້ກະເປັນບັນຍາກາດຢູ່ໃນເຂດຖະໜົນເຂດສີເມືອງ ຊ້າຍມືນີ້ກະເປັນວັດສີເມືອງແຫຼະທຸກຄົນ. ຖືວ່າບັນຍາກາດມື້ນີ້ກະຂ້ອນຂ້າງວ່າໜ້າຈະຄົນບໍ່ຫຼາຍປານໃດເນາະ ເນື່ອງຈາກອາກາດຂ້ອນຂ້າງວ່າຮ້ອນຫຼາຍມື້ນີ້ ຮ້ອນແບບແຮງໆເລີຍມື້ນີ້. ເຮົາກະຂີ່ຂຶ້ນມາທາງນີ້ທຸກຄົນ. ກະຊິພາທຸກຄົນຂຶ້ນມາທາງນີ້ເນາະ ກະຄືເຂດບ້ານທາດຂາວທຸກຄົນ. ເຂດທາດຂາວເກົ້າຍອດ ໃນເຂດນີ້ກະເປັນເສັ້ນຂຶ້ນໄປບຶງຂະຫຍອງ. ແລະ ມານີ້ບ່າວແມນໄຊກະມາເຫັນຮ້ານຂາຍຂະໜົມນີ້ເນາະ ກະເລີຍພາທຸກຄົນມາເບິ່ງ ເຊິ່ງວ່າຮ້ານນີ້ກະເປັນຮ້ານໜຶ່ງທີ່ຂາຍຂະໜົມຂາຍດີຫຼາຍໄດ໋ນີ້. ເທົ່າໃດໂຕນີ້? ໂຕນີ້ເທົ່າໃດ? ເຮົາກະຊື້ນຳເພິ່ນໄປຫ້າກ້ອນ ພໍດີ 10,000 ກີບ ກ້ອນລະ 2,000 ກີບ ຖືວ່າລາຄາຖືກເລີຍ. ແລ້ວກະຮ້ານນີ້ກະຖືວ່າຂາຍດີຫຼາຍ ໃນແຕ່ລະມື້ເພິ່ນວ່າປະມານ 4-5 ໂມງກະເບິດແລ້ວເນາະ. ເພິ່ນຂາຍກະຖືວ່າມີຫຼາຍເຕີບແຕ່ລະມື້ ກະຊິມີຢູ່ປະມານນີ້ທຸກຄົນ ສຳລັບໃນຄລິບນີ້ເນາະ. ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະຕອນນີ້ກະຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.